ໂທບອກບໍ່ບຸນມັນມາເຂົ້າ ໃຊ່ ອັນນີ້ເດ້. ບໍ່ເຄຍອີ່ຫຍັງແດ່ບໍ່ນະ? ຫຍັງ ເຄຍຫຍັງນະ? ຕາຍ ເຈົ້າກໍມັນເອົາຫຍັງ ມັນອອກກໍມັນຂິວມັນຫຍັງນະ. ໃຊ່ເນາະ. ໂອ້ ແຕ່ໄຟໄໝ້ເບິດນີ້. ມີຫຍັງອັນນີ້ບໍ່? ມີແນວໃໝ່ແນວຫຍັງເດ້? ໂອ້ຍ ພີ່ນ້ອງເອີຍ ແມ່ນຫຍັງ ກະດາດ ກະດາດຫຍັງນະ? ກະດາດຫຍັງໃຫ້ເພິ່ນໃສ່ໄວ້ຫັ້ນນະ. ເອົາ ຄືຫໍ່ຂ້າງໃນແທ້ນີ້? ທາງລຸງເຮີມ ພີ່ນ້ອງເອີຍເນາະ ເພິ່ນກຳລັງເຮັດກັບເຂົ້າກັບນ້ຳ ຫຼືວ່າກຳລັງຊິແກງໜໍ່ໄມ້ ພີ່ນ້ອງເອີຍເນາະ. ບ່າວບຸນກໍເລີຍອອກໄປຊື້ເຕົາ ພີ່ນ້ອງເອີຍເນາະ ຊື້ເຕົາ ເພື່ອຈະໄດ້ໜຶ້ງເຂົ້າໜຶ້ງນ້ຳ ເຮົາເຮັດຢູ່ເຮັດກິນ ຈຸໂຕນັ້ນນຳແດ່ ໂຕນີ້ນຳແດ່ເນາະ ເພາະວ່າຟືນມັນໃກ້ຊິເບິດແລ້ວ ພີ່ນ້ອງເອີຍເນາະ. ເອົາເນາະ ພໍດີວ່າມື້ນີ້ຊິມີແນວໄປເຊີໄພລາວ ພີ່ນ້ອງເອີຍເນາະ. ບ່າວບຸນອອກມາຊື້ເຕົາແລ້ວ ບ່າວບຸນຊິເອົາສິ່ງນີ້ໄປເຊີໄພລາວ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ບ່າວບຸນຊິຍັດໃສ່ເຕົານີ້ ພີ່ນ້ອງເອີຍເນາະ ຍັດໃສ່ນີ້ ແລ້ວຊິໃຫ້ລາວເປັນຄົນຈຸໄຟ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ພໍດີວ່າເນາະ ມື້ວານເນາະ ທາງເອື້ອຍວີນາເນາະ ຝາກເງິນມາໃຫ້ທາງບ່າວບຸນກັບລຸງເຮີມເນາະ ຄົນລະ 2 ລ້ານເນາະ. ມື້ນີ້ບ່າວບຸນຊິເອົາໄປເຊີໄພລຸງເຮີມ ພີ່ນ້ອງເນາະ ເພາະວ່າທາງເອື້ອຍເພິ່ນເຫັນທາງບ່າວບຸນຢູ່ກັນສອງຄົນກັບລຸງເຮີມເນາະ ຕອນແລກໆ ແຕ່ຕອນນີ້ກະໝູ່ຄູ່ກະມານອນນຳແດ່ເນາະ ນອນນຳ ພີ່ນ້ອງເອີຍ. ຜູ້ຢາກນອນກະນອນ ຜູ້ບໍ່ຢາກນອນກະບໍ່ນອນເນາະ ອີງຕາມ ພີ່ນ້ອງເອີຍ. ຜູ້ທີ່ວ່າເພິ່ນຍັງບໍ່ພ້ອມທີ່ຈະນອນນຳກະຍັງຫາຢູ່ຫ້ອງພັກຫ້ອງເຊົ່າເນາະ. ແຕ່ວ່າຜູ້ໃດພ້ອມກະແມ່ນເອົາໂຕະເອົາເຕັນມາກາງນອນເນາະ ທາງບ່າວຈັນກະເອົາເຕັນເນາະ ຊື້ເສື່ອສາດໝອນມຸ້ງມານອນນຳກັນເນາະ. ຜູ້ໃດທັນໄດ້ມີກະຍັງບໍ່ພ້ອມ ພີ່ນ້ອງເອີຍເນາະ ກະເຂົ້າໄປຫາຊື້ເຕັນກ່ອນ ພີ່ນ້ອງເອີຍເນາະ ຈັ່ງມານອນເນາະ. ເອົາ ມື້ນີ້ກະມີແຕ່ວ່າຊິເອົາເຕົານີ້ໄປເຊີໄພທາງລຸງເຮີມເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຊິຊື້ເຕົາ ແລ້ວກະເອົາເງິນໃສ່ໄວ້ໃນນີ້ໄປເຊີໄພລຸງເຮີມເນາະ. ກະເປັນທາງເອື້ອຍວີນາເນາະ ໄດ້ຝາກເງິນຈຳນວນນີ້ມາໃຫ້ທາງບ່າວບຸນກັບລຸງເຮີມ. ຈັ່ງໃດກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງເອື້ອຍຫຼາຍໆເດີເນາະ ທີ່ເມດຕາບ່າວບຸນກັບລຸງເຮີມເນາະ. ຈັ່ງໃດກະຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເສດຖະກິດການງານໃດກະຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເດີເນາະ. ສາທຸເນາະ. ເອົາ ດຽວໄປເບິ່ງໄປຊົມ ລາວເຫັນເງິນທີ່ບ່າວບຸນເອົາໄວ້ໃນນີ້ ລາວຊິຄິດຈັ່ງໃດ ພີ່ນ້ອງເອີຍເນາະ ລາວຊິຄິດວ່າຫຍັງນັ້ນ. ດຽວບ່າວບຸນໃຫ້ລາວຈຸ ໃຫ້ລາວເຄຍອອກ ພີ່ນ້ອງເອີຍ. ເຕົາອັນນີ້ກະ 100,000 ພໍດີ ພີ່ນ້ອງເອີຍ ຊື້ນີ້. ໂອ້ ແພງຢູ່ເດ້ເນາະ. ອັນນີ້ເປັນເຂົ້າຕົ້ມຂະໜົມ ເງິນທາງເອື້ອຍລາວຝາກມາແຕ່ດົນນີ້ແຫຼະ ບ່າວບຸນກໍໄດ້ຊື້ຕິດລົດຕິດລາງໄວ້ ເພື່ອໄດ້ໄປຕ້ອນເນາະ ໄປຕ້ອນເວລາບ່າວບຸນໄປຖ່າຍຄລິບນີ້ແຫຼະ. ພໍໄດ້ແກະໃຫ້ເພິ່ນທີລະຫໍ່ສອງຫໍ່ເນາະ ພໍໄດ້ກິນໄດ້ຢາກ ພີ່ນ້ອງ. ເຮົາກໍບໍ່ໄດ້ໃຫ້ບາດດຽວດອກ. ນີ້ເຂົ້າຕົ້ມຂະໜົມເນາະ ຊື້ຕິດລົດຕິດລາງໄວ້ເນາະ. ໄປຊະພີ່ນ້ອງ ດຽວເອົາເຕົານີ້ໄປໃຫ້ທາງລຸງເຮີມ. ນີ້ແຫຼະພີ່ນ້ອງເນາະ ບ່ອນເຮືອນຊານເຮົາຢູ່ ນີ້ກໍເປັນຮ້ານຊີ້ນດາດພີ່ນ້ອງເນາະ ທີ່ວ່າເພິ່ນເປີດຕອນແລງເນາະ ຊີ້ນດາດ ຊີ້ນຈຸ່ມ. ໂອ້ ເຂົ້າຜິດທາງເນາະ ເພິ່ນກຳລັງອັນນີ້ພີ່ນ້ອງເອີຍ. ອຶບ ມາ ມາ ດຽວເຮົານີ້ກ່ອນພີ່ນ້ອງເອີຍ. ໂອ້ຍ ໃສ່ເດ້ພີ່ນ້ອງເອີຍ. ດຽວໆ ຈອດລົດກ່ອນຈັກຄາວພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍເນາະ. ໂອ້ຍ ແລ້ວທົ່ວເບິດແລ້ວບໍ່ເນາະ. ລຸງ ໂອ້ຍ ຊື້ໄດ້ເຕົານີ້ ຊື້ໄດ້ ຊື້ແລ້ວ. ມານີ້ ເຕົາເຮົານີ້ເນາະ. ແພງຢູ່ໄດ໋ເຮີ້ຍ ເຕົານີ້ກໍໄດ້ເນາະ. ເທົ່າໃດນະ? 100,000 ເລີຍເຮີ້ຍ. ຕົວໃຫຍ່ນະ 120,000. ເອົາຕົວນ້ອຍບໍ່? ເອົາ ແມ່ນ ກາງເນາະ 25 ກາງ ໆ ພໍດີສ່ຳນີ້. ມັນສະຖານນ້ອຍໆ ທາງນັ້ນເພິ່ນກຳລັງຕໍ່ເຕີມໄດ້ເນາະ. ຍັງບໍ່ໄດ້ໄປອຸດໜູນຢູ່. ມື້ໜ້າ ມື້ໜ້າ. ໂດຍ ມື້ໃດມີເງິນກ່ອນ ເນາະ. ຮຽກອ້າຍລາວກໍໄດ້ ໂດຍ ເອົາເນາະ ຮອດໃສແຫຼະ? ກຳລັງວ່າຊິໜຶ້ງເຂົ້າ. ຍັງຊິໜຶ້ງເຂົ້າບໍ່? ໂດຍ ມັນໜຶ້ງບໍ່ໄດ້ແລ້ວເນາະ ໂຕນີ້ມັນຕົ້ມແກງຢູ່. ອັນນີ້ນີ້ ລຸງວ່າໜຶ້ງເຂົ້າສຸກກ່ອນ ຍັງແກງ ໂອ້ ມັນຍັງແຊບເດ້. ຕົ້ມອັນນີ້ໄວ້ກ່ອນ. ເອົາ ກໍຕົ້ມມາກ່ອນ ແຕ່ວ່າໜຶ້ງເຂົ້າເລີຍ. ນີ້ ຂ້ອຍຊື້ເຕົາມາແລ້ວ. ເອົາ ຂ້ອຍຊິເອົາອອກເລີຍ ໄປໜຶ້ງເຂົ້າໃສ່ເຕົາ. ບໍ່ ລອງເຕົາກ່ອນກວ່າເຈົ້າກໍໄດ້. ລອງເຕົາກ່ອນ. ເຕົາໃໝ່ບໍ່? ແມ່ນ. ມັນຈູບບໍ່ຈູບເນາະ? ແມ່ນ ຕ້ອງລອງກ່ອນ ວ່າມັນຈູບບໍ່ຈູບວ່າຊັ້ນວ່າ. ຕ້ອງລອງກ່ອນເດ້. ມັນຂະມັງເດ້ພີ່ນ້ອງເອີຍ ຟັງ ເວົ້າງ່າຍແຕ່ຟັງຍາກ. ເອົາ ສະບາຍດີພໍ່ແມ່ພີ່ນ້ອງເພິ່ນກວ່ານີ້. ໃຊ່ ຂ້ອຍຄືສະບາຍດີແລ້ວ ເພິ່ນບອກ. ເອົາ ສະບາຍດີເດີ ເພິ່ນເດີ. ໂດຍ ຂໍໂທດຂໍອະໄພຫຼາຍ ເພິ່ນວ່າລືມ. ຫິວເຂົ້າໜ້າມືດຕາລາຍເດ້ຂ້ອຍນະ. ຢູ່ສອງຄົນພີ່ນ້ອງເອີຍ ມາສອງຄົນເນາະ. ທາງທີມງານຍັງບໍ່ມີໃຜມາຢູ່. ໂດຍ. ເຮັດການເຮັດງານອີກເນາະເພິ່ນ. ແມ່ນເນາະ ເຮົາໄປຫານ້ອງນ້ອຍເພິ່ນ ແລ້ວກໍມາ ພາກັນມານີ້ພີ່ນ້ອງເອີຍເນາະ. ເຂົາບອກວ່າບຸນມັນມາເຂົ້ານີ້ເດ້. ບໍ່ເຄຍອີ່ຫຍັງແດ່ບໍ່ນະ? ຫຍັງ ເຄຍຫຍັງນະ? ຕາຍ ເຈົ້າກໍມັນເອົາຫຍັງ ມັນອອກກໍມັນຂິວມັນຫຍັງນະ. ໃຊ່ເນາະ. ໂອ້ ແຕ່ໄຟໄໝ້ເບິດ. ມີຫຍັງອັນນີ້ບໍ່? ມີແນວໃໝ່ແນວຫຍັງເດ້? ໂອ້ຍ ພີ່ນ້ອງເອີຍ ແມ່ນຫຍັງ ກະດາດ ກະດາດຫຍັງນະ? ກະດາດຫຍັງໃຫ້ເພິ່ນໃສ່ໄວ້ຫັ້ນນະ. ເອົາ ຄືຫໍ່ຂ້າງໃນແທ້ນີ້? ຕະຫຼົກລະ ຕະຫຼົກລະ. ເງິນໃຜນະ? ຈັກແລ້ວ ຂ້ອຍກໍບໍ່ຮູ້ແລ້ວເນາະ. ຂ້ອຍກໍໄປຊື້ເຕົາມາ. ບຸນເຈົ້າຄືນະ ເວົ້າອີ່ຫຼີ. ເອົ້າ ບໍ່ຮູ້ໄດ໋ ຂ້ອຍກໍ ບໍ່ກ້າຈັບເດ້ຂ້ອຍເນາະ ມີລາຍນິ້ວມືຂ້ອຍໄດ໋ນີ້ໄດ໋. ບໍ່ໄດ້ ຂ້ອຍກໍຊື້ເຕົາມາຄືກັນໄດ໋ ຂ້ອຍກໍໄດ້. ມີລາຍນິ້ວມືຂ້ອຍເປັນໂທດເປັນໜີ້ເຂົ້າຄຸກເຂົ້າຄາງກັນເດ້ນີ້ນະ. ເຈົ້າລາວເຊື່ອງເມຍລາວຈັກໄວ້ຈັກບໍ່? ຈັກແລ້ວ ແປກຢູ່ ຄືວ່າຊື້ເຕົາໜ່ວຍນີ້ມັນຄືແພງແທ້ວະເນາະ. ໃຊ່ເຮີ້ຍນະ. ເຈົ້າລາວເຊື່ອງເມຍລາວໄວ້ໄປຈັກບໍ່ບຸນ ວ່າລາວມາຫຼິ້ນໄພ້ຫຼິ້ນຫຍັງ ຫໍ່ ຢ້ານເມຍຈັບໄດ້ແລ້ວຍັດໄວ້ເຕົາໄປຈັກນີ້ບໍ່? ເອົາ ນັບເບິ່ງດູເທົ່າໃດນະ. ຈັກລ້ານແດ່ນີ້ ເບິ່ງ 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 ພີ່ນ້ອງເອີຍ ຂໍອະນຸຍາດກ່ອນເດີ ເພິ່ນເອີຍ. ປາດ ໝໍ້ຕອບແຂ້ງໃສ່ດີເລາະນີ້ເນາະ. ໂດຍ ຂໍອະນຸຍາດ ຂໍອະນຸຍາດເດີເນາະ. ມາ ເຈົ້າໄດ້ນັບເບິ່ງຂ້ອຍ ມີລາຍນິ້ວມືຂ້ອຍຜູ້ດຽວບໍ່ເອົາເດ້. ບໍ່ ກໍບໍ່ເອົາຄືກັນ ກໍຕິດຄຸກນຳກັນເດ້. ບໍ່ ຂ້ອຍໄປຊື້ມາຊື່ ແຕ່ບໍ່ຮູ້ຄືກັນນີ້ນະ. ໂດຍ ໄປຄືນເອົາໄດ້ແບບນີ້ໄດ້ ບໍ່ເອົາໄດ້ພີ່ນ້ອງເອີຍເນາະ. ມັນມີໜ່ວຍ ໂອ້ 120 80 ໜ້ອຍກວ່ານີ້. ຮະ? 80 ນະ. 80 ນະ ໜ່ວຍນ້ອຍ ອັນນີ້ໜ່ວຍກາງນີ້ນະເນາະ. ແມ່ນ ໂຕອັນນັ້ນ 120. ໂອ້ຍ ໂດຍ ໂດຍ ສ່ຳນີ້ພໍໄດ້ແລ້ວວະເນາະ. ວ່າດຽວລຸງຊິອັນວ່າ ອັນນີ້ກ່ອນ. ອ້າຍ ນັບເບິ່ງກ່ອນ. ໂອ້ ດີເດ້ ມາຈັບເບິ່ງກ່ອນເນາະ ກະບຸນໄປ. ເອົາ ຈັບເບິ່ງໃນໃບໜຶ່ງເອົາ. ບໍ່ໄດ້ ຂ້ອຍກໍຢ້ານມີລາຍນິ້ວມືຂ້ອຍກັນ. ບໍ່ ໃບດຽວ ໃບດຽວ. ບໍ່ ບໍ່ ໄປຈັບເອົານິ້ວໂປ້ນະ ຈັບຄັກໆ ເອົານິ້ວໂປ້ຈັບຄັກ. ບໍ່ ເອົານິ້ວໂປ້ ນິ້ວໂປ້ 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 ນິ້ວໂປ້. ເພິ່ນສະ ບໍ່ ເພິ່ນສະແກນ ເພິ່ນສະແກນນິ້ວໂປ້ ແຕ່ວ່າເຮົາເອົານິ້ວແຕະເອົາ. ຂ້ອຍຕິເນາະ ແຕ່ລະໃບມັນກໍເຕັມມືຂ້ອຍໂລດແລ້ວນີ້ນະ. ດຽວພີ່ນ້ອງເອີຍ ອັນ ນັບໃຫ້ພີ່ນ້ອງເບິ່ງກ່ອນຈັກໃບນີ້ນະເນາະ. ເບິ່ງ ໃຊ່ເຮີ້ຍ ດຽວ ນີ້ຄືສັ້ນແທ້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ເນາະ. ນີ້ລ້ານໜຶ່ງນີ້ ຢ້ານຢູ່ແມ່ນຢູ່ເດີ ຂ້ອຍວ່າຢ້ານແມ່ນວ່າເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານໄດ້ບໍ່ບຸນ? 2 ລ້ານເດ້ ເອົາເລີຍ. ເພິ່ນຄືຫໍ່ໄວ້ໃນນີ້ເນາະ. ແມ່ນກະດາດພົນບອນຊ່ຳບໍ່ຈັກອັນນະບໍ່? ແມ່ນບໍ່? ກະດາດສູນອີຊູຊູ. ເອົາ ບໍ່ແມ່ນກະດາດສູນອີຊູຊູ ກະນຶກວ່າຕາລາງບອນແທງສູງຕ່ຳຍາວນີ້ນະ ເບິດເມືອງມັນແຫຼະສະດອກວ່າ. ເວົ້າດີ ເວົ້າດີ ເອົາດີໆໄດ້ ດຽວນີ້ໄດ້ ເວົ້າດີໆໄດ້ ເອົາມາສະເຫຼີຍແມ່ ຄັນຊິເວົ້າຫຍັງນະ. ເບິ່ງ ເບິ່ງເນາະ ນັ່ງກ່ອນ ໂອ້ຍ ພີ່ນ້ອງເອີຍ. ໂອ້ຍ ຢ້ານກະບາດມັນເລີຍພີ່ນ້ອງເອີຍ ຈົນສັ່ນ ລາວກໍໄດ້ໄປເຄຍໆ ເນາະ. ໂອ້ຍເນາະ ເຊີໄພລາວອີ່ຫຼີພີ່ນ້ອງເອີຍເນາະ ລາວບໍ່ໄດ້ຮູ້ດີໄດ໋ພີ່ນ້ອງເອີຍ. ເອົາ ບໍ່ໄດ້ຮູ້ໄດ໋ພີ່ນ້ອງເອີຍ ເປັນຫຍັງກໍໄດ້ ເປັນຫຍັງກໍໄດ້ພີ່ນ້ອງເອີຍ ບໍ່ໄດ້ຮູ້ອີ່ຫຼີ ບໍ່ໄດ້ຮູ້. ອັນນີ້ບ່າວບຸນບໍ່ໄດ້ບອກລ່ວງໜ້າເລີຍເດ້ພີ່ນ້ອງເອີຍເນາະ ບໍ່ໄດ້ຕຽມຫຍັງກັນເລີຍເດ້ເນາະ. ບໍ່ໄດ້ບອກລຸງຈະດີ ເອົາມາກະລຸງກະຄີບຖ່ານຊັ້ນແລ້ວ ດີແລ້ວມັນບໍ່ຄຸຊັ້ນ. ໂອ້ຍ ພໍແຮງເພິ່ນໄໝ້ເງິນ 2 ລ້ານຖິ້ມຫັ້ນ ເນາະ. ມາກໍຄີບຖ່ານເລີຍພີ່ນ້ອງເນາະ. ກຳມາບອກວ່າໃຫ້ເຄຍນີ້ກໍເບິດເດ້ພີ່ນ້ອງ. ເພິ່ນຕົກໃຈຢູ່ແລ້ວເນາະ. ໂອ້ ຕົກໃຈວ່າຄືຂີ້ຖ່ານໃຊ່ເມື່ອກີ້. ເອີ ໂຍເນາະ. ຈົກເບິ່ງກ່ອນດີກວ່າ ເພິ່ນວ່າ ນັ້ນ ຢ່າຢອກເພິ່ນ. ບໍ່ເຫັນກໍບໍ່ເຫັນຕິເນາະ. ເອົ້າ ມັນບໍ່ເຫັນເດ້. ເອົາ ມັນມາໃສບາດນີ້? ຮະ? ມັນມາໃສ? ລົດມາແຕ່ຫັ້ນ ລົດມາແຕ່ເທິງຫັ້ນເດ້. ເອີ ໂດຍ ເອົາ ເຕັງໄວ້ແດ່ ເຕັງໄວ້ແດ່ ໂດຍ. ໂອ້ຍເນາະ ຈຸໄຟ ເກືອບແມ່ນມັນວ່າໄໝ້ເງິນ 2 ລ້ານຖິ້ມ ພີ່ນ້ອງເອີຍ. ຈຸ ເອົາ ໂອ້ຍ ເອົາຖ່ານກ່ອນ ເອົາຖ່ານກ່ອນ ດຽວຈັ່ງສະເຫຼີຍ ພີ່ນ້ອງເອີຍເນາະ. ຕົກອົກຕົກໃຈເບິດແລ້ວກໍໄດ້. ໂຍ ສັ່ນຈົນສັ່ນເດ້ລຸງ ພີ່ນ້ອງເນາະ. ໂອ້ຍ ເພິ່ນບອກວ່າເຄຍອອກແດ່ ນັ້ນນະ ຂ້ອຍຄິດວ່າເພິ່ນໃຫ້ເພິ່ນເຄຍຖ່ານນຳພີ້ ເພິ່ນບໍ່ຄິດວ່າເພິ່ນໃຫ້ເຄຍຖ່ານວ່ານຳມັນເຕົາໄຟພີ້. ລຸງກະບໍ່ຮູ້ເວີຍ ບໍ່ຮູ້ກັບ ໂອ້ຍເນາະ ຄັນວ່ານັ້ນນະ ພໍແຮງ ຄັນວ່າເພິ່ນຍ່າງໄປເຂົ້າຫ້ອງນ້ຳຫ້ອງໃນຫັ້ນໃດ. ເອີ ຂ້ອຍຂີດກັບໄຟໃສ່ຫັ້ນເບິດເລີຍມື້ກີ້ນີ້. ບໍ່ໄດ້ຕຽມໄດ້ຫຍັງກັນມາເລີຍເດ້. ເບິ່ງ ຂ້ອຍ ເຂົ້າເບືອຕຳແລ້ວເນາະ. ຕຳແລ້ວ ຕຳແລ້ວ ເຂົ້າເບືອ ໄດ້ບໍ່ລະ ມີແຕ່ວ່າລໍນີ້ ລໍແຕ່ແກງ. ໂດຍ ຊ່າງເຮັດເນາະ ຕັດກະປຸກນີ້ມາຕັດ ອັນວ່າເອົາໄຟ ເອົາ ໂອ້ຍ ແນວມາທັບກ່ອນນະ. ເອີ ມີດໂຕເຮົາໄປໃສວະ? ໂອ້ ຊື້ເຕົາ ໄປເຕີມນ້ຳມັນມາມື້ກີ້ນີ້ ພີ່ນ້ອງເອີຍ. ເອີ 8 ແສນພໍດີ. ເບິດເທົ່າໃດຄ່ານ້ຳມັນນະ? ຮະ? ເບິດເທົ່າໃດຄ່ານ້ຳມັນ? 8 ແສນ. 8 ແສນ. ເອີ ເຕີມ 8 ແສນ. ດຽວຊິອອກຊ່ອຍນຳເດີ. ເບິດຄັກເບິດແນ່ ກ້ຽງອີ່ຫຼີເດ້. ໂດຍ ນຳເພິ່ນເດີ ຫາກຊິແລ່ນໄດ້ຢູ່ປະມານ 4 ມື້ 5 ມື້ນີ້ແຫຼະເນາະ. ເຮົາແລ່ນຊຸມື້ເດ້. ເອີ ເຕີມມາແລ້ວ ຈອດໄວ້ບໍ່ເນາະ? ຮະ? ຂີ່ຈັກໄປບໍ່? ເອີ ເນາະ ມັນບັດມີຫຍັງແຫຼະ ບາງເທື່ອເອົາມີເອົາຕ້ອນເພິ່ນເນາະ ເອົາໄປແກັດໜຶ່ງເນາະ. ແກັດສອງແກັດນີ້ແຫຼະ. ໂອ້ ຄືຄວັນແທ້ນີ້. ຍ່ຽວຈະທາງຈະ. ຮະ? ຍ່ຽວທາງຈະ. ບໍ່ວ່າແຕ່ຂ້ອຍຜູ້ດຽວດອກ ຄັນຍ່ຽວຈະທາງນະ ໄປເບິດທຸກຄົນແຫຼະ ເຂົາວ່າ. ເອີ ບໍ່ເຫັນວ່າລົງໄປ ຜູ້ໃດລົງໄປ ບໍ່ເຫັນວ່າຍ່າງອອກຈາກທາງໄກປານໃດເດ້ເນາະ. ສາກ ພີ່ນ້ອງເອີຍເນາະ ນີ້ຕີຫົວຄົນກໍຕາຍເດ້ນີ້. ຊ່າງເວົ້າແທ້ເນາະ ວ່າແຕ່ຫົວໃຜ ຫົວໃຜຄືກັນນະ ໄປ ຂ້ອຍວ່າໄປ. ເອີ ຈຸໄຟກ່ອນ. ເອົ້າ ບ່າວບຸນສາລະວັນຄືເຮັດແບບນີ້ນີ້ບໍ່? ຮະ? ບອກວ່າຊິເອົາໜໍ່ໄມ້ມາແລ້ວບັດມິດຊະມ້ອຍ. ບໍ່ ແລ້ວບ່າວບຸນນີ້ ໄດ້ກິນບໍ່ຊະ? ໂດຍ. ໂອ້ຍ ຂ້ອຍນຶກວ່າ ຂ້ອຍວ່າຊິເອົາໃສ່ຕະກ້າລົດມາຕອນແລກຫັ້ນນະ ບັດເພິ່ນວ່າໃສ່ລົດ ຂ້ອຍກໍໄດ້ລຸງເຮີມນີ້ມາແກງໄປກິນນຳກັນ ວ່າຊັ້ນວ່າເນາະ. ເປັນແບບນີ້ໝາຍຄວາມວ່າຈັ່ງໃດ? ຕິດບໍ່ເຮີ້ຍ? ຮະ? ຕິດຢູ່ບໍ່? ຈັ່ງວ່າແຫຼະ ຂ້ອຍກໍຍັງບໍ່ທັນບອກເຈົ້າ ເຈົ້າກໍເທລົງ ເທລົງແຫຼະ. ພໍແລ້ວທ່ານເນາະ. ພໍແລ້ວ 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 ມາ ໄດ້ແລ້ວຊ່ຳນີ້ນະ. ຂ້ອຍຊິເອົາຖ່ານໃນນີ້ໃສ່ກ່ອນເນາະ ປຸງນີ້ກ່ອນ. ໄວ້ເນາະ. ຮະ? ເອົາໄວ້ກ່ອນ. ໂດຍ ໂດຍ. ເຮັດກິນ ເກັບກ່ອນ ເກັບກ່ອນ ແປັບໜຶ່ງ ແປັບໜຶ່ງ. ເປັນຫວັດນີ້ ເມື່ອຍນຳເປັນຫວັດນີ້ເດ້ພີ່ນ້ອງ. ບໍ່ເຊົາບໍ່? ບໍ່ເຊົາ. ເອີ ເມື່ອຍທີ່ກິນແລ້ວຢາ ນີ້ມັນເຈັບຢູ່ໃນຫົວນີ້ ແບບວ່າ ຄືເຮົາຖືຄີງໄຂ້ຕະຫຼອດນີ້ນະ. ເອີ ກິນແລ້ວມັນກະວະແຕ່ຕອນກິນຢາ. ຄິວແທ້ເນາະ. ຄິວດີ. ຄິວຫຍັງນະ? ຄວັນໄຟ. ເຄຍຖ່ານກັນເລີຍ. ອະເນກປະສົງອີ່ຫຼີນີ້ກະເນາະ. ເອີ ນີ້ເນາະບຸນ ສາກບໍ່? ສາກນະ ເນາະ ໂພດໂທ. ອ່ະ ໄດ້ ໄດ້ເນາະ. ໄດ້ຢູ່ບໍ່? ຄົມແຝກ ນີ້ກໍໄດ້. ເອີ ຄົມແຝກກໍໄດ້. ຊິໜຶ້ງເຂົ້າພີ່ນ້ອງເອີຍເນາະ. ດຽວເຮົາຈຸໄຟແລ້ວກ່ອນ. ໜຶ້ງເຂົ້າໜຶ້ງນ້ຳແລ້ວພີ່ນ້ອງເອີຍ. ໂດຍ. ຢາກກິນເຂົ້າຫຼາຍເດ້ພີ່ນ້ອງເອີຍ. ກິນເຂົ້າຫຼາຍ. ແຊບພ້ອມເນາະ. ຄັນເຮົາເຮັດກິນເອງ ມັນກິນຫຍັງກໍແຊບບໍ່ບຸນເອີຍ. ເຮົາເຮັດກິນສີມືເຮົາເອງເດ້. ກັບອີກຢ່າງກໍຄົນເຮັດແຊບແດ່. ແມ່ນບໍ່? ໂດຍ ມັນກໍຕ້ອງຄົນເຮັດໄດ້ແຊບ ແຊບມັນຈັ່ງແຊບ. ໃສ່ກະຫຼ້ຳ ຕຳແຈ່ວຊື່ກໍຍັງແຊບເນາະ. ກໍຍັງແຊບເບິດເນາະ. ໂດຍ ແຊບເບິດນະ. ເອົາເລີຍບໍ່ເຂົ້າ? ຮະ? ເອີ ຮະ? ແປັບໜຶ່ງ ແປັບໜຶ່ງ ຈຸໄຟກ່ອນ. ໄຟຍັງບໍ່ຕິດເນາະ. ໂດຍ. ເຂົ້າພໍດີເຕັມໝໍ້ ອັນນີ້ພີ່ນ້ອງ ນີ້ ໝໍ້ ເຕັມພໍດີ. ເມຍລຸງເອົາໃຫ້ມາມ່າເຂົ້າບໍ່ບຸນ ລາວວ່າເອົາໄປຫຍັງນີ້ລາວວ່າ. ໂຍ ຄິດວ່າໝໍ້ຫຸງເຂົ້າມັນບໍ່ມີອັນນັ້ນມັນ. ໂດຍ ເອົາຖອຍອອກໂຕນີ້ ໄດ້ຍ້ອນຊົນທານໄປເຫັນນະ. ມັນພື້ນໃຕ້ໝາດມັນນັ້ນເດ້ ມັນເບິດພື້ນແລ້ວເນາະ. ເອົາມາ ເອົາມາ ເອົາຕົວເຕັງເງິນນະ ອັນເອົາມີດເຕັງໄວ້. ເອົາ ໂດຍ. ເອົາ ດຽວໃຫ້ລາວເຮັດອັນນີ້ແລ້ວກ່ອນ ດຽວຈຶ່ງບອກລາວ ພີ່ນ້ອງເອີຍເນາະ. ເບິ່ງ ລ້າງອັນນີ້ກ່ອນ ເຂົ້າກ່ອນ. ໂດຍ. ໂອ້ຍ ມາ ພີ່ນ້ອງເອີຍ ໜຶ້ງເຂົ້າເດີມື້ນີ້ນະ ເຂົ້າເດີມື້ນີ້. ໂອ້ຍ. ລ້າງນ້ຳຮ້ອນນີ້ເດີ. ຮະ? ລ້າງນ້ຳຮ້ອນນີ້ເດີ. ຮ້ອນຢູ່ ຮ້ອນຢູ່ເນາະ. ໂດຍ ເບິ່ງຄືວ່າຮ້ອນ ຕິດຕາມໄປເບິ່ງກ່ອນ ພີ່ນ້ອງເອີຍ ເຮັດແບບໃດເບິ່ງ. ຊ່ອຍໆກັນຫັ້ນແຫຼະ. ເຮັດຊ່ອຍກັນເດ້ ພີ່ນ້ອງເອີຍ. ຢູ່ນຳກັນນີ້ ເອີຍ ໜຶ່ງມາໃຜເຮັດກໍບໍ່ເວົ້າກັນ ພີ່ນ້ອງເອີຍ ແບບວ່າຄັນເວົ້າກັນ ນິນທາກັນນະ ມັນ ອັນນີ້ເນາະ ບໍ່ບຸນເນາະ. ແມ່ນ. ຢູ່ກັນບໍ່ໄດ້ ພີ່ນ້ອງເອີຍ. ມີແຕ່ວ່າໃຜຢາກເຮັດກໍເຮັດ. ໃຜຢາກເຮັດກໍເຮັດ ພີ່ນ້ອງເນາະ. ຄັນວ່າເຮົາບໍ່ວ່າງ ເຮົາບໍ່ເຮັດ ກໍມີແຕ່ບອກໝູ່ເຮົາວ່າ ເອີ ເຮັດເດີ ເດີ ມື້ນີ້ເຮົາບໍ່ວ່າງ ໂນ່ນນີ້ນັ້ນ ກໍບອກກັນ ພີ່ນ້ອງເອີຍ. ມັນບໍ່ໄດ້ມີໃຜຜິດໃຜຖືກດອກ ວຽກແນວນີ້ນະ. ເວົ້າງ່າຍຄືລຸງນີ້ ລຸງຕື່ນເຊົ້າມາ ລຸງ ມື້ໃດແບບວ່າເຮົາມີຄລິບຕຸນຢູ່ນີ້ ກໍລຸງກໍເຮັດ ພີ່ນ້ອງເອີຍ. ຄືມື້ເຊົ້ານີ້ລຸງບໍ່ມີຄລິບ ລຸງກໍບອກວ່າ ເອີ ອາຈານເອີຍ ຄັນວ່າອັນນັ້ນກໍຖ້ວຍບ່ວງອັນລ້າງໄວ້ເດີ ຄັນວ່າບໍ່ນັ້ນກໍມີແຕ່ວ່າທາງບ່າວບຸນເພິ່ນຕື່ນນອນມາກໍບອກເພິ່ນວ່າ ຢ້ານວ່າອັນນີ້ ບອກກັນເອົາ ພີ່ນ້ອງເອີຍ. ເຮົາບອກກັນນີ້ບໍ່ໄດ້ຜິດເດ້ ພີ່ນ້ອງເອີຍ ຄັນວ່າຈະໄປເວົ້າກັນ. ແມ່ນແຫຼະ. ຄັນເວົ້າກັນນີ້ ໂອ້ຍ ມັນຢາກອັນນີ້ໂລດໃດ ຄັນເວົ້າກັນ ເວົ້າເລື່ອງຫຍັງກໍຕາມ ເລື່ອງແນວມັນບໍ່ດີນີ້ ບາງເທື່ອໝູ່ເຮັດຊ່ອຍຢູ່ກໍມັກເວົ້າກໍມີ. ແມ່ນ. ມັນນະ ບໍ່ດີຈັກຢ່າງແຫຼະ ຄັນວ່າແນວອັນ ຄັນໄດ້ນີ້ກັນ. ເຂົ້າຂ້ອຍໂພດໂພແລ້ວບາດນີ້ ຂາວໂກນໆເລີຍ. ໝໍ້ໜຶ້ງກ່ອນ. ໂດຍ. ໜຶ້ງເປັນຢູ່ນະ ພີ່ນ້ອງເອີຍ ເຂົ້ານີ້ ໄປຢູ່ເຮືອນນີ້ບໍ່ໄດ້ຄ່ອຍໜຶ້ງນະ. ຢູ່ເຮືອນນະບໍ່? ແມ່ນ. ນ້ອງສາວກໍສອງຄົນຕິ? ນ້ອງສາວຍັງຜູ້ດຽວບັດນີ້ນະ. ເອີ ຜູ້ໜຶ່ງໄປແລ້ວ. ໄປແລ້ວ ໄປຢູ່ຝັ່ງໄທແລ້ວ. ຂ້າມໄປທຳການທຳງານຢູ່ຝັ່ງໄທແລ້ວເນາະ. ແມ່ນ. ອໍ. ບໍ່ເກີນເດືອນ 4 ເດືອນ 5 ດອກ ກໍມາແລ້ວເນາະ. ແມ່ນ. ໃສ່ນ້ຳໜ້າຫຼາຍເດີ ບາງເທື່ອຄຸຍກັນໄປນຳ ເວົ້າໄປໂລດ ລືມເລີຍຕິ. ລືມ ເພິ່ນໄດ້ກິນເຂົ້າຄິວເດ້ ຂ້ອຍຊິບອກໃຫ້. ໂອ້ຍ. ເປັນເບິດຢູ່ ພີ່ນ້ອງເອີຍ ຂຶ້ນຢູ່ກັບວ່າຊິເຮັດບໍ່. ມັນມີສ່ຳນັ້ນແມ່ນບໍ່? ແມ່ນ ມັນຕິດຢູ່ໝາກອັນດຽວ ພີ່ນ້ອງເອີຍ ໝາກຂີ້ຄ້ານ. ໂດຍ. ມະນຸດມະນາເຮົານະ. ໂດຍ. ບໍ່ໄດ້ຕິດແນວອື່ນດອກ. ຄັນຄືເພິ່ນເວົ້າແຫຼະເນາະ ບູເນາະ. ແມ່ນ. ຂີ້ງົວ ຂີ້ຄວາຍ ຂີ້ເປັດ ຂີ້ໄກ່ ມີຄ່າເບິດເພິ່ນວ່າ. ໃສ່ບໍ່ໃຫ້ເຂົາເຢັນ. ໃສ່ແນວເນາະ ບໍ່ໃສ່ກໍບໍ່ ນີ້ແຫຼະ ຈົກໆໃສ່ໂລດ. ມັນຊິບໍ່ໜຽວບໍ່? ບໍ່ໜຽວດອກ ບໍ່ໜຽວ ໄດ້ຢູ່ ໄດ້ຢູ່. ມັນຊິສຸກກ່ອນຈັ່ງໃສ່ເນາະ. ແມ່ນ ມັນໃກ້ຊິສຸກກ່ອນເຮົາຈັ່ງໃສ່. ໄດ້ຢູ່ ໄດ້ຢູ່. ນີ້ນະ ເຂົ້າໜຽວ ເຂົ້າເຢັນ ເພາະວ່າເຮົາບໍ່ໄດ້ອຸ່ນເຂົ້າເກົ່າເດ້ ເຮົາໜຶ້ງເຂົ້າໃໝ່ ໄດ້ຢູ່. ຫຼາຍເດ້ ໜຶ້ງນີ້. ໂດຍ. ຖົງໜຶ່ງ ອັນນີ້ເດ້. ອໍ ເບົາລີມາປະກອບສ່ວນນະບໍ່? ແມ່ນຂອງເບົາລີບໍ່ນີ້ນະ? ແມ່ນໆ ແມ່ນຂອງເບົາລີ ຂອງນີ້ແຫຼະ. ໂລໜຶ່ງຈັກບໍ່? ໂລໜຶ່ງ ໂລປາຍພຸ້ນແຫຼະ. ໂລປາຍເນາະ. ໂດຍ. ໜຶ້ງພໍດີຂວດໜຶ່ງ ພີ່ນ້ອງ. ຂາວອຸ້ຍຊ່ວຍ. ຂາວງາມອີ່ຫຼີ ພີ່ນ້ອງເອີຍ ເຂົ້ານີ້ເນາະ. ໂດຍ. ເອົາໄດ້ ມາຕັ້ງໄດ້ ບັດນີ້ ເອົາ ບອກໄດ້ສະເຫຼີຍໄດ້ ຢ່າມາຕົວະເອົາ. ອັນນີ້ແຕ່ບໍ່ແມ່ນເງິນຂ້ອຍ ຂ້ອຍຮ້າຍຫົວໄດ໋. ອັດຝາມັນກໍເຮີ້ຍ. ດຽວແປັບໜຶ່ງ. ໃຫ້ຝາມັນນະ. ຝາມັນ ເອົາຝາໝໍ້ນັ້ນເດ້ ບຸນອັດ. ຮະ? ຝານັ້ນເອົາອັດ. ຝານີ້ບໍ່? ໝໍ້ແກງຢູ່ເດ້. ຝາແກ້ວນີ້ເນາະ. ໂດຍ ໂດຍ ຝາໝໍ້. ນີ້ອັດເຂົ້າ ນີ້ລະ ບາດນີ້ຄືໄດ້ເຕົານີ້ເຮັດກິນ ເຕົານີ້ໜຶ້ງ ບາດນີ້ເນາະ ມັນກະຊິໄດ້ໄວ ບາດນີ້ ໄວ ພີ່ນ້ອງເອີຍເນາະ. ບໍ່ຖ້າກັນ. ໜຶ້ງເຂົ້າແດ່ ເຮັດກິນແດ່ເນາະ ແຕ່ວ່າເຕົາດຽວນີ້ພໍດີລະ ຖ້າວ່າຫຼາຍເຕົາ ມັນບໍ່ດີ ມັນເປືອງ. ນ້ຳເຮົາກະຖັງບໍ່ມີປານໃດ ຂ້າງນອກກະໄດ້. ແມ່ນ ທີ່ຈິງມັນຕ້ອງຊື້ຖັງມາໃສ່. ມີເງິນກ່ອນ ມີເງິນກ່ອນ ອັນ ຄ່ອຍເປັນຄ່ອຍໄປເນາະ ຈັ່ງໃດຊະ. ໂດຍ ຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ. ໂດຍ. ມາ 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 ໄປ ແລ້ວລະບໍ່? ແລ້ວ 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 ໂອ້ຍ ແລ້ວເບິດທຸກຢ່າງແລ້ວ ພີ່ນ້ອງ ຕຳເຂົ້າບົງເຂົ້າເບືອກໍແລ້ວແລ້ວ ເນາະ. ມີແຕ່ວ່າເຂົ້າໃກ້ຊິສຸກແລ້ວ ຊິຈົກເຂົ້າເຢັນໃສ່. ດຽວເຮົາຈັ່ງຈົກໃສ່ເນາະ. ໂດຍ. ເບິ່ງ ຕັ້ງນັ່ງນຳກັນກ່ອນ ພີ່ນ້ອງເອີຍເນາະ. ໂດຍ ອຶບ ອຶບ ໂອ້ຍ. ເບິ່ງ ນັ່ງເອື້ອມເຕື້ອມ ພີ່ນ້ອງເອີຍເນາະ ໃຫຍ່ກວ່າໝູ່ເນາະ. ມີຫຍັງໃຫຍ່ກວ່າໝູ່? ທ້ອງ. ເຈົ້າຢ່າວ່າເຊັ່ນນີ້ນະ ບໍ່ບຸນນະ ເຈົ້າກໍເລີ່ມຂຶ້ນນີ້ນະ ຂຶ້ນນະພີ່ນ້ອງເອີຍ ເລີ່ມຂຶ້ນນີ້ນະ ບໍ່ບຸນສາລະວັນກໍອ້ວນຂຶ້ນນີ້ເດ້ພີ່ນ້ອງເອີຍ ຊຸມື້ນີ້ນະ ຂຶ້ນ ໜ້າບວມເຂົ້າ ບວມເຂົ້າແລ້ວພີ່ນ້ອງ ດຽວນີ້ ໂດຍ ເນາະ ແຕ່ວ່າຢູ່ ເພິ່ນມາຢູ່ນຳຂ້ອຍນະ ຕຸ້ຍເບິດ ຍົກເວັ້ນເມຍຂ້ອຍ ແມ່ນບໍ່? ໂອ້ ເມຍເຈົ້າກໍຕຸ້ຍໄດ໋ ລາວເລີ່ມຕຸ້ຍໄດ້ດຽວນີ້ເນາະ ບໍ່ບຸນເນາະ ຕຸ້ຍໄດ້ ຂ້າເຈົ້າມາພີ້ນີ້ ເມື່ອກີ້ເຈົ້າແຫບແລ້ວ ຊ່ຳນີ້ກໍຍັງແຫບລາວພໍແຮງນະ ແຕ່ມາພີ້ກໍໂທຫາຕະຫຼອດ ຕະຫຼອດໄດ໋ພີ່ນ້ອງ ມັນບໍ່ໄຫວ ມັນບໍ່ມີເງິນໃຫ້ເຮົາເຮັດໄດ້ຊະ ບໍ່ບຸນບໍ່? ຍັງຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ແມ່ລາວຝາກເງິນມາໃຫ້ໃຊ້ ແບ່ງກັນກັບບໍ່ບຸນແຫຼະ ພີ່ນ້ອງເນາະ ບໍ່ມີຜູ້ໃຫຍ່ໃຈດີເພິ່ນບໍ່ຊົດບໍ່ຊ່ອຍນີ້ ປ້າ ຕາຍແລ້ວ ຊ່ວງໜຶ່ງຂ້ອຍລະງອດລະແງດຢູ່ ຂ້ອຍຈົນວ່າມັນບໍ່ໄຫວເດ້ ແບບວ່າເຮົາອອກມາແຕ່ບ້ານຊຸມື້ ຊຸມື້ໃຊ້ເງິນ ບັດລາຍໄດ້ບັດບໍ່ມີ ບັດທີນີ້ ໂອ້ຍ ທໍ້ຖອຍ ເມຍກໍວ່າສູ້ຊາພໍ່ເອີຍ. ນັ້ນນີ້ ເມື່ອກີ້ກໍນຸ່ງເຮີມໃຫ້ບໍ່ບຸນ ກະໄປເຕີມນ້ຳມັນແລ້ວ ຊື້ເຕົາ 100,000 ພໍດີ 900,000. ເບິດແລ້ວຕິ? ເບິດແລ້ວ. ອອກຊ່ອຍດອກ ນ້ຳມັນກໍໄດ້ ອອກຊ່ອຍດອກ ແບ່ງກັນ ຊ່ອຍກັນໄດ້ພີ່ນ້ອງເອີຍ ໄປນຳກັນເນາະ ເຫັນບໍ່? ເບິດພີ່ນ້ອງ ເພາະວ່າ ຄືບາງມື້ກໍຄືຍົກຕົວຢ່າງ ມື້ວານນີ້ລຸງກໍບໍ່ໄດ້ໄປອັນນຳເພິ່ນ ມື້ວານນີ້ລຸງເມື່ອຍ ຢູ່ເຮືອນສ່ວນຫຼາຍ ພີ່ນ້ອງເບິ່ງຄລິບລຸງໂນດມື້ວານນີ້ ມີແຕ່ຄລິບຢູ່ເຮືອນ ໄປແລ່ນໄປນັ້ນກໍແປັບດຽວ ກໍໄປກັບອັນວ່າ ບ່າວບຸນສາລະວັນ ບ່າວບຸນປ່າລາວອອກກ່ອນ ບ່າວບຸນສາລະວັນເພິ່ນມານອນຫຼິ້ນນຳກັນນີ້ແຫຼະ ມື້ວານນີ້ ກິນເຂົ້າອີ່ມແລ້ວ ເພິ່ນຕື່ນເຊົ້າເນາະ ບ່າວບຸນສາລະວັນເນາະ. ຕື່ນເຊົ້າບໍ່? ອໍ ເຕີ ຂ້ອຍວ່າຂ້ອຍເຊົ້າແລ້ວເດ້ ມື້ເຊົ້ານີ້ນະ. ຍັງເຊົ້າອີກຢູ່? ຍັງເຊົ້າອີກຢູ່ ໝວບໄປຕາມຫຼັງຂ້ອຍ ຮ້ອງກວກໆຢູ່. ໂພດໂພຕິ. ຂ້ອຍວ່າ ຂ້ອຍຍອມແລ້ວຂ້ອຍ ດຸດີເດ້ ກໍບໍ່ສຽງຕື່ນເຊົ້ານະ ຂ້ອຍຍອມຄືກັນ ມື້ເຊົ້ານີ້ບໍ່ມີຄລິບລົງອີ່ຫຼີພີ່ນ້ອງເອີຍ ມື້ເຊົ້ານີ້ ມັນບໍ່ມີຄລິບລົງ ກໍເລີຍຕ້ອງໄປແຕ່ເຊົ້າ. ໂອ້ຍ ແກງໜໍ່ໄມ້ ໄດ້ ໃສ່ຜັກກະແຍງ ມັນຫ່ຽວເນາະ. ໄດ້ຢູ່ດອກ ເອົາອີກ ເອົາອີກ ເອົາ ຄັນຊິເວົ້າຫຍັງກໍເວົ້າມາ ດຽວຂ້ອຍຊິຄ່ອຍເດັດເອົາ. ເອົາມາ ເອົາມາ ອັນນີ້ບໍ່? ຫັ້ນນະເນາະ ໂອ້ຍ ເຮັດຊີ້ແລ້ວບັດເອົາມາ. ເອົາມາ ເອົາ ເອົາໄປຊະຊັ້ນ. ນຶກວ່າ ເອົາມາໃຫ້ເຈົ້າ ໃຫ້ເຈົ້າ ນຶກວ່າຊີ້ນະ. ບໍ່ ເງິນອັນໃຜໂອນມາ ເຈົ້າໃຫ້ໃຜຈະໂອນມາໃຫ້ນະ? ຮະ? ເຈົ້າໃຫ້ໃຜຈະໂອນມາໃຫ້ ໃນບັນຊີຂ້ອຍນະ? ນ້ອງຕ້າ. ອັນນີ້ລະ ຂ້ອຍກົດໄປໃຫ້ເຈົ້າ. ຂ້ອຍກໍເຮັດຄືຍັງສູດບໍ່ສຽງຕົວະເຈົ້ານະ. ປາ ງ່າຍໄປບັດນີ້ພີ່ນ້ອງເອີຍ. ເອົາ ບໍ່ສຽງເອົາເສື້ອຜ້າມາໃຫ້ ຊິວ່າມັນເສື້ອຜ້າເນາະ. ຄັນໄໝ້ກໍໄໝ້ເງິນຂ້ອຍຖິ້ມຊື່ນະ ມື້ກີ້ນີ້ເນາະ. ມັນເງິນກໍເງິນຂ້ອຍແດ່ ໃຄເງິນອັນວ່າ ອັນນ້ອງອີຫຍັງ ນ້ອງອັນໃຈດີ ນ້ອງອັນນີ້ພຸ້ນ ເງິນຕົວເອງກໍໃຄດອກ ມັນໄໝ້ກໍໄດ້ ເງິນຜູ້ອື່ນ ເນາະ. ເງິນຜູ້ໃຫຍ່ເພິ່ນຝາກມາໃຫ້ເນາະ ຝາກມາໃຫ້ ນ້ອງອັນໃຈດີ. ແຕ່ວ່າອັນນີ້ບໍ່ແມ່ນເງິນສ່ວນນັ້ນດອກເນາະ ເປັນເງິນສ່ວນທາງບ່າວບຸນເນາະ. ຈຳນວນ 2 ລ້ານນີ້ເປັນເງິນທາງເອື້ອຍວີນາ. ອໍ ເນາະ ເພິ່ນຝາກ ໂດຍ ໂດຍ ຝາກມາໃຫ້ ຂອບຄຸນເດີ ເດີ ບ່າວບຸນກັບລຸງນີ້ຄົນລະ 2 ລ້ານເນາະ. ໂດຍ ບ່າວບຸນກໍໄດ້ລະ ຫຼາຍ ເນາະ. ໂດຍ ເຕີງຂ້ອຍລະເບິດລະ. ອັນນີ້ຂ້ອຍເກັບໄວ້ ຄຳເພິງກວ່ານີ້ນັ້ນ ຢ້ານເປັນໜີ້ລາວເດ້ວ່າເນາະ ກໍເລີຍ ບໍ່ເປັນຫຍັງ ເຈົ້າກໍຈະເວົ້າຫຼັງຫຼາຍ ໜີ້ເຮົາຈະເຄຍກັນຢູ່. ບໍ່ໄດ້ເດ້ນີ້ວ່າເນາະ ທີແລກວ່າຫາວ່າຊິວາງແຜນໃຫ້ເພິ່ນປີນຕົ້ນບັກຫຸ່ງ ບັດມັນນ້ອຍໂພດພີ່ນ້ອງເອີຍ. ຂ້ອຍວ່າຢູ່ ເພິ່ນຖາມວ່າ ລຸງເຮີມ ຄັນຂ້ອຍປີນຕົ້ນບັກຫຸ່ງ ເຈົ້າວ່າມັນຫັກບໍ່? ປ້າ ຢ່າໄປຮຽນເຮັດເດ້ວ່າ ຕົ້ນບັກຫຸ່ງມັນເປັນແມງບໍ່ ເຫັນບໍ່? ເຈົ້າຂຶ້ນເລີຍໄປຫັ້ນ. ບໍ່ ຖ້າມັນໃຫຍ່ຊ່ຳເຫງົານີ້ ວ່າຊິເອົາເງິນນີ້ຂຶ້ນໄປຕິດໄວ້ໝາກບັກຫຸ່ງວ່າເນາະ ຄືຄິດວ່າຊິໃຫ້ລາວແຍ່ ໃຫ້ລາວແຍ່ເນາະ. ຢ່າຮຽນເຮັດ ຂ້ອຍວ່າ ປ້າ ເພິ່ນປຶກສາ ເພິ່ນປຶກສາຂ້ອຍອີກຕ່າງຫາກໄດ໋. ດີແລ້ວ ກໍຊ່ຳເຈົ້າໄດ້ຂຶ້ນໄດ້ຢູ່ນະ. ໂອ້ຍ ເພິ່ນເຮັດໄດ້ແລ້ວມື້ເຊົ້ານີ້ພີ່ນ້ອງເອີຍ. ກຳລັງວາງຢູ່ນະ ວ່າໄດ້ບໍ່ ສູງບໍ່ສູງ ສູງກັນຕົ້ນໃຫຍ່ໃຄ່ຕົ້ນຊ່ຳແຂ້ງນີ້. ແລ້ວກະເຫັນທາງໝູແດງຫັ້ນເນາະ ແຕ່ວ່າມັນບັດ ຢື້ບໍ່ເຖິງ. ມັນຢື້ເຖິງນີ້ຄັກໄດ໋ ໝູນີ້ເນາະ. ຄັກຢູ່ ໄດ້ແຜນເພິ່ນອີກແນ່ເນາະ. ເຂົ້າທາງແນ່ເນາະ ເຂົ້າທາງຢູ່. ໂດຍ ເອົາເນາະ ກະມາຮອດມາເຖິງແລ້ວເນາະ ເປັນເງິນທາງເອື້ອຍວີນາ ຝາກມາໃຫ້ທາງບ່າວບຸນກັບລຸງເຮີມເນາະ. ຈັ່ງໃດກະມອບໃຫ້ລຸງເຮີມກ່ອນມື້ນີ້ເນາະ. ໂດຍ ຫຼັງຈາກຈົບນີ້ກະກິນນຳກັນເນາະ. ໂດຍ ເອົາ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເດີເອື້ອຍເດີ. ໂດຍ ເງິນນ້ອງໄດ້ຮັບແລ້ວ ບ່າວບຸນເພິ່ນມາມອບໃຫ້ແລ້ວ. ທີ່ເອື້ອຍມາອັນຊົດຊ່ອຍທັງນ້ອງທັງບ່າວບຸນກະ ໂດຍ ມີແຕ່ວ່ານ້ອງກໍມີແຕ່ຄຳອວຍພອນອວຍໄຊໃຫ້ເອື້ອຍ ຈົ່ງຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເອື້ອຍເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາ, ເຮັດທຸລະກິດການງານຫຍັງຢູ່ກະຂໍໃຫ້ຈະເລີນຍິ່ງໆຂຶ້ນໄປເລື້ອຍເດີ. ຂໍໃຫ້ສຸຂະພາບພະລາໄມແຂງແຮງ ແຂງແຮງຕະຫຼອດປີ ແລະ ຕະຫຼອດໄປ. ໃຫ້ເອື້ອຍລ່ຳເອື້ອຍລວຍ ໃຫ້ເອື້ອຍຮັ່ງເອື້ອຍມີເດີ. ສາທຸເນາະ. ເອົາ ໂດຍ ເນາະ ກະຄືນີ້ແຫຼະ ໂຕເສົາເຮືອນນີ້ກະທັງເອື້ອຍຄືກັນເນາະ ເອື້ອຍສິງເນາະ. ໂດຍ ນັ້ນກະໄດ້ ບ່າວບຸນກະໄດ້ຄືນເງິນສ່ວນທີ່ເຮົາຈ່າຍ ໂດຍ ໄປກ່ອນ ເພາະວ່າອອກກັບບ່າວບຸນຕອນແລກສອງຄົນ ພີ່ນ້ອງເອີຍ ວ່າຊິໄປຢູ່ນຳກັນສອງເພື່ອນເພິ່ນ ແຕ່ໝູ່ພວກມາຢູ່ນຳ ແຕ່ກະເອື້ອຍເພິ່ນຈ່າຍໃຫ້ນຳ ກະໂອ້ ດີມຸກດີໃຈ ພີ່ນ້ອງ ບໍ່ແມ່ນຫຍັງດອກ. ບາງເທື່ອຄືຊ່ວງໜຶ່ງຫັ້ນ ບ່າວບຸນເມືອບ້ານ ລຸງມາຢູ່ຜູ້ດຽວ ເອົາ ໂອ້ຍ ຄືພີ່ນ້ອງໄດ້ຍິນແຫຼະ ສ່ຳຢູ່ວັດ ພີ່ນ້ອງເອີຍ ອັນວ່າຢູ່ແຖວນີ້ນະ ເອົາ ຢູ່ວັດ ແມງອີ່ຫຍັງ ບ່າວບຸນ ແມງນ້ຳຝົນເນາະ ແມງນ້ຳຝົນຮ້ອງ ແມ່ນ ສຽງມັນຮ້ອງດັງແບບ ແຕ່ວ່າມັນກໍຮ້ອງຊ່ວງຍາມແລງຊື່ໆດອກ ຄັນຊ່ວງ ໂດຍ ກັບຍາມເຊົ້າ ຍາມແລງກັບຍາມເຊົ້າມັນຮ້ອງນະ. ນັ້ນແຫຼະ ຄືກັນກັບໝູ່ຄູ່ ຫາກຜູ້ໃດພ້ອມແລ້ວກໍຊື້ເຕັນຊື້ຫຍັງມານອນເນາະ. ໂດຍ ທາງອາຈານລາວຫຍັງກໍວ່າຊິຊື້ຢູ່ ໂດຍ ຍັງບໍ່ທັນພ້ອມ ເພິ່ນກໍນອນຫ້ອງພັກໄປກ່ອນ ເພາະວ່າຍັງບໍ່ທັນມີຊື້ມາເດ້. ໂດຍ ຫຼືວ່າເພິ່ນຊິເມືອແລ້ວເພິ່ນຊິເອົາມາບໍ່ ຫຼືວ່າຈັ່ງໃດ ໂດຍ ວ່າມີຢູ່ເນາະ ແລ້ວມາກາງແລ້ວ ມື້ຄືນນຳກັນ ແລ້ວກໍກາງນອນນຳກັນ ຕວດ ຕວດ ປາດໂທ້ ຂ້ອຍວ່າ ນອນນຳກັນ. ໂດຍ ເນາະ ນອນສຽງກົນຄວັນຄວັນເນາະ. ພິລຶກອີ່ຫຼີ ພໍ່ໜັງເຊີນີ້ວ່າ. ໂດຍ ຂ້ອຍກໍຄິດວ່າຂ້ອຍນະຜູ້ໜຶ່ງ ຂ້ອຍຫຼັບກ່ອນ ລຸງຫຼັບກ່ອນໝູ່ ພີ່ນ້ອງເອີຍ ຕອນແລກນະ ບາດທີເພື່ອໝູ່ຫຼັບໂລດ ຕົວເອງຕື່ນບາດທີນີ້ ອາໂທ້ ເຂົ້າໄປເບິ່ງ ອັນນີ້ຄືກັນ ດັງຄືກັນ ພີ່ນ້ອງ ໂດຍ ຍັງດັງນະ ບ່າວບຸນກະ ເວລາມັນນອນນີ້ ສອງຂ້າງເລີຍ. ແມ່ນ້ອງວາດ ອັນວ່າບໍ່ຈົ່ມຄືປ້າບໍ່ວ່າ ສອງຂ້າງ ແບບວ່າມັນອັດຫູດັງເລີຍນະ ບັດນອນ ເມຍຂ້ອຍຈົ່ມໄດ້ບຸນເດ້ ເລີ່ມຈົ່ມໄດ້ຊຸມື້ນີ້ເດ້. ບັດນີ້ມັນອັນວ່າມັນຊິດັງແບບນັ້ນ ເພາະວ່າມັນອັນ ໂດຍ ໂດຍ ຫັນໃຈຍາກເດ້. ເພິ່ນລຳບາກເດ້ເນາະ. ເອີ ມັນແມ່ນກຶກຶເດ້ ມັນຊິ ໂດຍ ສຽງນີ້ເລີຍ ສຽງນີ້ເລີຍ ສຽງນີ້ເລີຍມື້ຄືນ ສຽງນີ້ເລີຍມື້ຄືນນີ້. ໂດຍ ສຽງເນາະ ຂໍໂທດຂໍອະໄພເນາະ ເອີຍ ເອົາມາເປັນສຽງກົນນີ້ເນາະ ຫຼັງແບບຄືລົດໄຟແລ່ນຊົນກັນເນາະ. ມີຢູ່ ເພິ່ນໂຄສະນາຂາຍຢູ່ ຂ້ອຍວ່າຊິລອງສັ່ງຊື້ຢູ່. ໂດຍ ສັ່ງມາໝູ່ໄປ ຂ້ອຍຢ້ານແພງ. ເພິ່ນວ່າສີດເຂົ້າຕອນຊິນອນ. ເອີ ຮັບຮອງບໍ່ຕ້ອງໄປຫາໝໍ ບໍ່ຕ້ອງໄປຜ່າຕັດ ໂດຍ ໂຄສະນາເດ້. ໂດຍ ໂດຍ ແຕ່ບໍ່ຮູ້ວ່າມັນຊິເປັນຈິງຫຼືບໍ່. ມັນແມ່ນອີ່ຫຼີໄປຈັກເນາະ. ໂອ້ ຄັນແມ່ນດີກໍສາທຸແລ້ວ ຊິຊື້ໄວ້ລອງເບິ່ງ ພີ່ນ້ອງເອີຍເນາະ. ແຕ່ວ່າຄັນເຮົາບໍ່ຊື້ນະ ມີທາງດຽວ ມີທາງດຽວທີ່ເຮັດໃຫ້ເຮົາບໍ່ກົນນີ້. ເຮັດໄດ້ໃດ? ລຳດັບແລກອອກກຳລັງກາຍ. ໂອ້ ຂ້ອຍຍ່າງຂຶ້ນອັນວ່າພູເຂົາ ອັນວ່າອັນປູກມັນເຊົ້ານີ້ເກືອບຕາຍ ຫອບ ໂອ້ຍ ວ່າເນາະ ເມື່ອຍເດ້ພີ່ນ້ອງ ເຮົາບໍ່ໄດ້ຍ່າງອັນນັ້ນນີ້. ອອກກຳລັງກາຍ ເຈົ້າເຊື່ອໂລດ ບ່າວບຸນນອນບໍ່ມີສຽງ ມິດຈີລີໂລດ. ຄັນວ່າເຮົາອອກກຳລັງກາຍ ອອກກຳລັງກາຍ ອັນນີ້ນີ້ ແມ່ນ ຄຳວ່າເຮົາອອກກຳລັງກາຍນະ ເຕະຕະກ້ອບໍ່ ແລ່ນບໍ່ ຫຍັງຊີ້ນະ. ໂອ້ ຕອນເຮັດງານເຢັບຜ້ານະ ຂ້ອຍເຕະຕະກ້ອນະ ໂອ້ ຮ່າງກາຍນີ້ ຟິດ ຟິດໄດ໋ພີ່ນ້ອງເອີຍ. ເມື່ອຍ ມັນບໍ່ເມື່ອຍ ມັນສຸຂະພາບເຮົາກະ ເຮົາເລີກງານ 5 ໂມງ 5 ໂມງແລ້ວໄປເຕະຕະກ້ອ ແລ້ວກັບມາເຂົ້າງານ 6 ໂມງເນາະ. ໂດຍ ໄປຊົ່ວໂມງໜຶ່ງ. ໂອ້ ຕາຍ ໂມງວ່າແຕ່ເວົ້າກັນ ອັນໝໍ້ໃໝ່ນີ້ກໍບໍ່ ຍັງບໍ່ໃໝ່ດອກເນາະ ໄດ້ຢູ່. ໝໍ້ເຂົ້າກໍຕິດແລ້ວຕິ? ຕິດແລ້ວ ຕິດແລ້ວ ຕິດແລ້ວເນາະ. ໂດຍ ເອົາ ຊະເນາະ ມີແຕ່ວ່າບຸນກໍຊິຂໍລ່ຳລາແລ້ວ ບາດນີ້ພີ່ນ້ອງ ພົບເຈີກັນໃໝ່ເນາະ. ໂດຍ ຖືວ່າຮຽບຮ້ອຍ ມາຊ່ອຍກັນສອງຄົນ ຊ່ອຍກັນເນາະ. ນີ້ ທາງທີມງານເພິ່ນຍັງບໍ່ທັນໄດ້ມາ ແລ້ວເພິ່ນແຫຼະຊິໂທເອີ້ນເພິ່ນເນາະ ບ່າວບຸນເນາະ. ໂດຍ ໂດຍ ເຮືອນຊານເຮົາກະມີແຕ່ວ່າຜູ້ໃດພ້ອມ ແລ້ວກະຖືເຕັນຖືໝອນມຸ້ງມາກາງນອນໄດ້ເລີຍເນາະ. ໂດຍ ນອນນຳກັນພີ່ນ້ອງ ນອນນຳກັນ ນອນຟັງສຽງໂກນກັນນີ້ແຫຼະ. ແມ່ນເນາະ ຄືກະ ຄືກະ ໂດຍ ພີ່ນ້ອງ ຄັນວ່ານັ້ນກະ ເນາະ ມັນມາຫຼາຍຄົນກະມີແຕ່ວ່າຫ້ອງໜຶ່ງສອງຄົນກໍໄດ້ເນາະ ບ່າວບຸນເນາະ. ໂດຍ ໂດຍ ຢູ່ນຳກັນພີ່ນ້ອງເອີຍ. ກໍຂຶ້ນຢູ່ວ່າຊິນອນກັນໄດ້ບໍ່. ໂດຍ ມັນຂຶ້ນຢູ່ວ່າຊິນອນກັນໄດ້ບໍ່. ແຕ່ສຳລັບຂ້ອຍມັນນອນບໍ່ໄດ້. ແຕ່ຂ້ອຍກັບເຈົ້ານອນກັນນະ ໃຜຫຼັບກ່ອນນະ ຜູ້ນັ້ນໄດ້ປຽບ. ແມ່ນ ນີ້ແຫຼະ ມັນຈຶ່ງນອນກັນບໍ່ໄດ້ພີ່ນ້ອງເອີຍ. ມັນນອນກັນບໍ່ໄດ້ໝ່ອງນີ້ແຫຼະພີ່ນ້ອງເອີຍ. ນອນກັນບໍ່ໄດ້ໂຕນີ້. ໂດຍ ເນາະ ມັນສຽງຕ່າງຄົນຕ່າງດັງຫັ້ນນະ. ຜູ້ໃດຫຼັບກ່ອນນະໄດ້ປຽບຫັ້ນນະ ໄດ້ປຽບ. ແຕ່ວ່າເຮົາໄດ້ຕື່ນເນາະ ບັດເຮົາບໍ່ຫຼັບ ບາດນີ້ມັນໂຕນີ້ພີ່ນ້ອງເອີຍ ຄືວ່າເຮົາບໍ່ນອນກັນນະ ເຮົາຕ້ອງນອນແບບວ່າໄກກັນແດ່ເນາະ. ນອນແຍກກັນແດ່. ໂດຍ ໂດຍ ກອງນ້ຳນີ້ກ່ອນ ລຸມກັນ ແຕ່ວ່າຄ່ານ້ຳຄ່າໄຟເນາະ ເຮົາກໍ ໂດຍ ແຊກັນອອກ. ຖ້າຮອດເພິ່ນມາເກັບ ບໍ່ຮູ້ເພິ່ນມາເກັບເດືອນເປັນແບບໃດເນາະ ນ້ຳ. ບໍ່ ຮອດເດືອນເພິ່ນມາເກັບ. ເພິ່ນມາເກັບໃຫ້ເຮົາເລີຍບໍ່ ຫຼືວ່າເພິ່ນໄປເກັບ? ບໍ່ ເພິ່ນຊິອອກບິນ ເພິ່ນອອກບິນມາໃຫ້ເຮົາເລີຍ ມາເຮືອນພີ້ແຫຼະ. ນ້ຳໄຟເນາະ. ໂດຍ ເພິ່ນບໍ່ໄປເກັບເຮືອນເກົ່າເພິ່ນໃດ໋ ນີ້ເຮືອນມັນ ເຮືອນຫຼັງໃຜຫຼັງມັນນັ້ນ ໄຟກະເຮົາກະໃຊ້ເອງ ເຮົາກະຈ່າຍເອງ. ໂດຍ ໂດຍ ບໍ່ແມ່ນວ່າເສຍເຈົ້າຂອງເຮືອນແລ້ວມາ ອັນວ່າ ບໍ່ ຢ້ານວ່າມັນສົ່ງເຂົ້າພຸ້ນນະເນາະ. ບໍ່ ບໍ່ດອກ ເພິ່ນ ກໍເບິ່ງນຳກັນພີ່ນ້ອງເອີຍເນາະ. ເພິ່ນກໍ ນ້ຳໄຟກໍ ເພິ່ນກໍຕ້ອງມາແຕ່ລະຫຼັງ. ສູງສຸດກໍຊິບໍ່ຮອດ 500,000 ຕິເນາະ ເນາະ. ຄ່ານ້ຳຄ່າໄຟບໍ່? ລວມເບິດນະ. ກໍບໍ່ຮອດດອກ ຄັນ ເພາະວ່າ ອັນເຮົາໃຊ້ຊ່ຳນີ້ຊື່ນີ້ ເຮົາກໍໃຊ້ສະເພາະພັດລົມເນາະ ໃຕ້ ໂອ້ ບໍ່ຮອດ ບໍ່ບຸນເດີ ຕູ້ເຢັນໜ່ວຍໜຶ່ງກໍບໍ່ມີນະ ເນາະ. ຄັນມີຕູ້ເຢັນກໍຊິໄປເພີ່ມອີກເນາະ. ບໍ່ແນ່ ຄັນມີຕູ້ເຢັນນະ. ຕູ້ເຢັນນີ້ ຖາມອັນວ່າຕອນນັ້ນປິກນິກນ້ອຍໆ ຊິຈະ 3 ລ້ານບໍ່? 4 ລ້ານ. 4 ລ້ານບໍ່? ໂດຍ. ມັນມີ 4 ລ້ານ ມັນມີ 4 ລ້ານ 2 ແສນ. ຕົວ ອັນ ນີ້ຕົວນ້ອຍໆ ຕົວເຕ້ຍເນາະ ງາມໆເດ້ ສີດຳນີ້ພີ່ນ້ອງເອີຍ. ພໍໄດ້ໃສ່ເນາະ ແຕ່ວ່າ ໂດຍ ຫຼືວ່າເຖິງດອກນະເນາະ. ກໍຄັນວ່າເປັນໄປໄດ້ ກໍຄັນຢູ່ນຳກັນຫຼາຍຄົນກໍ ຫານກັນບໍ່? ຫານກັນ ອອກສ່ວນລວມຊະ. ຄັນວ່າມັນເມືອກໍເມືອ ຄັນວ່າບໍ່ໄດ້ເຊົ່າຢູ່ກໍໃຫ້ຂ້ອຍກໍໄດ້. ໃຫ້ຂ້ອຍກໍໄດ້. ໃຫ້ເຈົ້າ? ໂດຍ. ແລ້ວເຈົ້າຈະໄປຫຍັງ? ອ້າວ ຊ່າງເວົ້າແທ້ນີ້ ຂ້ອຍກໍເອົາມືໃຊ້ໄດ້ເນາະ. ໂດຍ. ແລ້ວມັນຕ້ອງຂາຍແບ່ງກັນເດ້. ມັນເຖິງຂະໜາດນັ້ນບໍ່? ໝູ່ພວກຂໍກໍບໍ່ໄດ້ເອົາໃຫ້ວ່າ ຊຸມື້ ບໍ່ໄດ້ເດ້ ມັນຕ້ອງແບ່ງກັນເດ້. ແທ້ ພີ່ນ້ອງເອີຍເນາະ. ເນາະ. ເອົາ ສະເນາະ ມີແຕ່ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນເນາະ ທາງ ໂດຍ ເອື້ອຍຫຼາຍໆເດີເນາະ ເອື້ອຍວີນາ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີ. ວ່າເອື້ອຍຊິເຮັດທຸລະກິດການງານໃດ ກໍຂໍໃຫ້ລາບລື່ນ ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເອື້ອຍເດີ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ. ສາທຸເນາະ. ໄປ ລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ບໍ່ວ່າຊິຢູ່ໃສ ໂດຍ ກໍມີພໍ່ແມ່ພີ່ນ້ອງ FC ນີ້ແຫຼະເນາະ ຄອຍໃຫ້ກຳລັງໃຈເນາະ. ໄປເດີ ໂດຍ ສະບາຍດີ ນ້ອງ. ໄປໆ ໂອ້ ເມື່ອຍນຳອັນຂີ້ໂມກນີ້ແຫຼະພີ່ນ້ອງເອີຍເນາະ. ໂດຍ ຄືກາກຄືກາກຢູ່. ໂອ້ຍ ເອົາໂທລະສັບເຂົ້າມາແດ່ ບຸນເອີຍ.